ເກີດວິກິດການຄັ້ງຍິ່ງໃຫຍ່ອີກຄັ້ງໜຶ່ງ. ຫຼັງຈາກຈົບປີໃໝ່ລາວໄປສົດໆຮ້ອນໆ, ປະເທດລາວກໍເຈີໄພທຳມະຊາດ, ພາຍຸລົມຝົນພັດຖະຫຼົ່ມເຮືອນຊານບ້ານຊ່ອງ, ວັດວາອາຮາມ, ຕົ້ນໄມ້ໃບຫຍ້າຫັກລະເນລະນາດ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ, ມາພົບມາພໍ້ກັບຂ້ອຍໃນຄລິບນີ້ໃນຊ່ອງຂອງຄວາມເຊື່ອ, ເອົາເລື່ອງລາວທີ່ເກີດຂຶ້ນຢູ່ໃນປະເທດລາວຊ່ວງນີ້ມາເລົ່າສູ່ຟັງ. ປະເດັນທີ່ຮ້ອນແຮງທີ່ສຸດກະໜີບໍ່ພົ້ນເລື່ອງຝົນຕົກໜັກ, ຟ້າລົມ, ເຈີພາຍຸລະດູຮ້ອນ ສ້າງຄວາມເສຍຫາຍຢ່າງໜັກໜ່ວງໃຫ້ແກ່ບ້ານເມືອງຂອງພວກເຮົາເນາະ. ຄັ້ງນີ້ຈະໄປເອົາຜົນການສຳຫຼວດຢູ່ທາງແຂວງສາລະວັນ ທ່ານຜູ້ຊົມເນາະ. ຄວາມເສຍຫາຍເບື້ອງຕົ້ນຈາກເຫດການພາຍຸພັດຖະຫຼົ່ມບ້ານໂພນໄຜ່ ເມືອງສາລະວັນ ແຂວງສາລະວັນ. ຕາມການລາຍງານຂອງປະຊາຊົນບ້ານໂພນໄຜ່ ເມືອງສາລະວັນ ແຂວງສາລະວັນ, ຜູ້ທີ່ຢູ່ໃນເຫດການຕົວຈິງ ໃຫ້ຮູ້ວ່າຕອນແລງປະມານ 15 ໂມງ ຫາ 16 ໂມງຂອງວັນທີ 18 ເມສາ 2025 ນີ້ ໄດ້ມີເກີດເຫດລົມພັດຢ່າງຮ້າຍແຮງເຂົ້າເຂດບ້ານໂພນໄຜ່ ເມືອງສາລະວັນ ແຂວງສາລະວັນ, ເຮັດໃຫ້ມີຫຼັກໄຟຟ້າຈຳນວນຫຼາຍແຄມທາງລົ້ມທັບເຮືອນຊານບ້ານຊ່ອງ, ໂຮງສີເຂົ້າ, ສາລາໂຮງທຳ ໄດ້ຮັບຄວາມເສຍຫາຍ. ເບື້ອງຕົ້ນ ຕົ້ນໄມ້ໃບຫຍ້າຫຼາຍຕົ້ນລົ້ມ, ສັງກະສີເປ່ເພປິວຂຶ້ນວ່າຊັ້ນ, ກະເບື້ອງເຮືອນຂອງປະຊາຊົນຖືກລົມພັດປິວໄປຢ່າງກະແຈກກະຈາຍ. ຕໍ່ກັບສະພາບການດັ່ງກ່າວ, ຄະນະການຄຸ້ມຄອງໄພພິບັດຂັ້ນແຂວງຂັ້ນເມືອງກໍໄດ້ລົງພື້ນທີ່ຕົວຈິງ ພ້ອມປະສານກັບອຳນາດການປົກຄອງບ້ານ, ນຳກຳລັງ ປກສ, ປກຊ, ພະນັກງານໄຟຟ້າ ແລະ ພະນັກງານຂອງເຄືອຂ່າຍສັນຍານຕ່າງໆ ເພື່ອສ້ອມແຊມ, ຕັດຮອນງ່າໄມ້, ແກ້ໄຂສຸກເສີນຢ່າງຮີບດ່ວນ ເຖິງຢ່າງໃດກໍຕາມວ່າຊັ້ນ. ນີ້ແມ່ນຂໍ້ມູນເບື້ອງຕົ້ນທີມງານຂ່າວສາລະວັນໄດ້ນຳມາສະເໜີ. ສ່ວນລາຍລະອຽດຄວາມເສຍຫາຍເບື້ອງຕົ້ນແມ່ນເທົ່າໃດຍັງບໍ່ທັນຮູ້, ຕ້ອງລໍຖ້າຈະລາຍງານໃຫ້ເບິ່ງຕື່ມອີກ. ນີ້ກໍຄືພາບບັນຍາກາດທ່ານຜູ້ຊົມ ເນຍ ອັນນີ້ມັນກໍເປັນລັກສະນະແບບນີ້. ນອກຈາກສາລະວັນແລ້ວ ຍັງມີຫຼາຍເຂດ ຫຼາຍແຂວງ ຫຼາຍເມືອງທີ່ເຈີບັນຫານີ້ນຳກັນ, ເຊິ່ງວ່າຕັ້ງແຕ່ເກີດມາກໍຫາກະເຫັນເທື່ອດຽວນີ້ ອັນພາຍຸລະດູຮ້ອນ ແລ້ວມັນຈະສ້າງຄວາມເສຍຫາຍຂະໜາດນີ້ຫັ້ນນະ. ປີກາຍນີ້ກໍຍັງບໍ່ຮ້າຍແຮງສ່ຳນີ້ທ່ານຜູ້ຊົມເນາະ. ອັນນີ້ໃຫ້ເຮົາຄິດໄດ້ ແລະ ເຮົາຕະໜັກໄດ້ວ່າປັດຈຸບັນນີ້ໂລກຂອງພວກເຮົານີ້ ມັນມີຄວາມປ່ຽນແປງໄປຫຼາຍ. ບໍ່ເວົ້າແຕ່ເລື່ອງໂລກດອກ, ເວົ້າເລື່ອງປະເທດລາວຂອງພວກເຮົາ. ພວກເຈົ້າຍ້ອນຫຼັງໄປຈັກ 10 ປີນີ້ ບໍ່ຄ່ອຍມີອັນວ່າພາຍຸຈະພັດແລ້ວເຮັດໃຫ້ຫຼັງຄາປິວ, ຫຼັງຄາເພມ້າງ. ບໍ່ຄ່ອຍມີ, ບໍ່ມີ, ບໍ່ ບໍ່ນະ, ບໍ່ຄ່ອຍມີ, ບໍ່ມີ 10 ປີຄືນຫຼັງໃດ໋. ແຕ່ວ່າ 10 ປີມານີ້ບໍ່ເຂົ້າໃຈເຊັ່ນດຽວກັນວ່າ ອັນສິ່ງໃດທີ່ເຮົາບໍ່ເຄີຍເກີດ, ສິ່ງໃດທີ່ເຮົາບໍ່ເຄີຍມີ, ມັນກໍມີ, ມັນກໍເກີດຄືກັນກັບປະເທດເພື່ອນບ້ານ. ທີ່ຜ່ານມານີ້ເຮົາເຄີຍເຫັນແຕ່ປະເທດເພື່ອນບ້ານ, ປະເທດທີ່ເພິ່ນຢູ່ຕິດຊາຍທະເລ, ຈຶ່ງເຫັນວ່າພາຍຸລົມແຮງເຂົ້າມາພັດເອົາຕົ້ນໄມ້ໃບຫຍ້າ, ເອົາຫຼັງຄາປິວວ່ອນຂຶ້ນໄປຫາເທວະດາຟ້າແຖນ. ບ້ານເຮົາມັນບໍ່ມີເດ້, ບ້ານເຮົາບໍ່ມີທະເລ. ອັນລະແຜ່ນດິນໄຫວແຮງແລ້ວເລີຍ, ສະໄໝແຕ່ກີ້ບໍ່ເຄີຍໄດ້ຍິນຄຳວ່າແຜ່ນດິນໄຫວດ້ວຍຊ້ຳໄປ. ແຕ່ເຮັດແນວໃດບາດມາປັດຈຸບັນນີ້ເກີດຂຶ້ນທຸກປີ, ປີກາຍນີ້ກໍເກີດຢູ່ໄຊຍະບູລີສອງສາມຄັ້ງ, ປີກ່ອນກໍເກີດ. ແລ້ວດຽວນີ້ບໍ່ແກ້ວກໍມີ, ຢູ່ຜົ້ງສາລີກໍແມ່ນຈຸດແຜ່ນດິນໄຫວແດ່. ສະໄໝແຕ່ກ່ອນມັນຄືບໍ່ມີແນວນີ້ເກາະ? ຫຼືວ່າມັນເປັນເພາະເຮົາຕັດໄມ້ທຳລາຍປ່າຫຼາຍ? ເຮົາມີການພັດທະນາປຸກສ້າງສິ່ງປຸກສ້າງທີ່ເປັນເຫຼັກເປັນແກ້ວຫຼາຍ, ເຮັດໃຫ້ໂລກຮ້ອນ, ແລ້ວມັນກໍເລີຍກໍ່ໃຫ້ເກີດບັນຫານີ້ຂຶ້ນມາ ຫຼືວ່າຈັ່ງໃດ? ແຕ່ສຳລັບຝົນຕົກນີ້ ຂ້ອຍເຊື່ອວ່າເປັນຍ້ອນມືມະນຸດ. ເພາະວ່າຫຍັງ? ປະເທດໃດທີ່ພັດທະນາໂດຍການໄປຕັດໄມ້ຖາງປ່າ, ອັນຖາງປ່າເຮັດໄຮ່ນີ້ເປັນເລື່ອງຈິບຈ້ອຍ, ອັນພວກທີ່ໄປສຳປະທານໄມ້ ຕັດໄມ້ລຳໃດເປັນອຸ້ມເປັນອຸ້ມນີ້ນະ, ເພາະວ່າໄມ້ລຳໃຫຍ່ນີ້ມັນມີຜົນຕໍ່ລະບົບນິເວດ. ມັນມີຜົນຄືແນວໃດ? ເວລາຝົນຕົກມາ, ໄມ້ຕົ້ນໃຫຍ່ນີ້ມັນຈະດູດຊຶມເອົາ ນ້ຳມາອັ່ງໄວ້ບໍລິເວນຮາກມັນ, ມັນຈະກັກເກັບເອົາໄວ້, ຍາມແລ້ງມາມັນຈະດູດກິນນ້ຳຫັ້ນສະດວກສະບາຍ. ກໍຄືຄົນເຮົາຂຸດບໍ່ໄວ້ ຂຸດໜອງໄວ້ ກັກເກັບນ້ຳເອົາໄວ້ໃຊ້ ໄວ້ກິນ ໄວ້ດື່ມ ເອົາໄວ້ຫົດຜົນລະໝາກລາກໄມ້ ແມ່ນບໍ່ລະ? ເວລາຝົນຕົກມາ ຖ້າມີບ່ອນຮອງຮັບ ນ້ຳກໍບໍ່ລົ້ນເຂົ້າໄປ ມັນກໍບໍ່ຖ້ວມບ້ານຖ້ວມເຮືອນ ກໍຄືເຮົາສ້າງເຂື່ອນທຸກມື້ນີ້. ແຕ່ຖ້າກໍລະນີວ່າຕັດຕົ້ນໄມ້ໃຫຍ່ອອກໝົດ ກໍຄືວ່າເຮົາບໍ່ມີຫ້ວຍຮ່ອງຄອງບຶງ ເຮົາບໍ່ມີໜອງທີ່ກັກເກັບນ້ຳ. ຄືທຸກມື້ນີ້ ຖ້າທຽບໃສ່ນະຄອນຫຼວງວຽງຈັນ ສະໄໝກ່ອນນີ້ໝ່ອງກັກເກັບນ້ຳນະຄອນຫຼວງວຽງຈັນ ກໍຄືບຶງ ບຶງບັກໃຫຍ່ໆ. ປັດຈຸບັນນີ້ຈາກບຶງໃຫຍ່ກວ້າງໃຫຍ່ມະຫາສານກາຍເປັນເມືອງໝົດ, ເຫຼືອແຕ່ບຶງນ້ອຍໆ ເປັນວົງມົນອ້ອມ. ຖ້າພວກເຈົ້າຂຶ້ນໂດຣນບິນເບິ່ງບຶງທາດຫຼວງ, ເມື່ອກ່ອນບຶງທາດຫຼວງຍາວໄດ໋ ເປັນ 10 ກວ່າກິໂລແມັດ, ຈາກບ້ານທາດຫຼວງໄຫຼມາຮອດນາຄວາຍພີ້ ອອກມາຮອດເສັ້ນທາງ 450 ປີ ອອກມາໃສ່ນ້ຳໝາກຮຽວພີ້. ອັນນີ້ລ້ວນແລ້ວແຕ່ເປັນເຂດບຶງທາດຫຼວງໝົດ. ປັດຈຸບັນນີ້ໄປບຸກລຸກ ພາກັນໄປບຸກລຸກ ມັນກໍກໍ່ໃຫ້ຝົນຕົກປຶບ ກໍນ້ຳຖ້ວມສີ່ແຍກທາດຫຼວງຫັ້ນເດ້. ບັດນີ້ຢູ່ວຽງຈັນ ຖ້ວມໝົດສີ່ແຍກທາດຫຼວງ. ແຕ່ກ່ອນມັນຈະເຄີຍມີບໍ່ ນ້ຳຖ້ວມສີ່ແຍກທາດຫຼວງ? ບໍ່ເຄີຍເຫັນ. ຫາກໍຊິເຫັນຊ່ວງ 10 ປີມານີ້ ທ່ານຜູ້ຊົມ. ອັນນີ້ແຫຼະ ແລ້ວກໍປ່າດົງພົງໄພຄືກັນ. ຝົນຕົກມາກໍກາຍເປັນນ້ຳຖ້ວມນ້ຳນອງ. ສະໄໝແຕ່ກີ້ບໍ່ ຕົກສອງສາມມື້ຈຶ່ງມີນ້ຳນອງ. ບັດນີ້ຕົກມາຫ່າດຽວກາຍເປັນນ້ຳນອງເຂົ້າຖ້ວມໄຮ່ນາຕາກ້າ ໄປຕ່າງໆນານາ. ເອົາແລ້ວ ເມື່ອກ່ອນເຄີຍເຫັນແຕ່ປະເທດອື່ນນ້ຳຖ້ວມແຜ່ນດິນໄຫວ, ບາດບ້ານເຮົານ້ຳກົ້ນເຂົ້າໄປຕ້ອຍໆ ອັນແນວບໍ່ດີ. ອ້າວ ບາດນີ້ທ່ານຜູ້ຊົມເອີຍ ເນາະ, ນອກຈາກສາລະວັນແລ້ວຍັງມີໄຊຍະບູລີກໍມີ, ຫຼວງພະບາງກໍເຈີພາຍຸ, ອຸດົມໄຊກໍມາ. ປາໂທ ຈັກແຂວງໃດຈະຊະນະເລີດ ອັນຄວາມເສຍຫາຍນະ, ແລ້ວເຂົາຈະໄປຊ່ວຍແຂວງໃດກ່ອນ? ງົບປະມານຍັງຮ່ອຍຫຼໍນະ, ລັດກໍຍັງເກືອບເອົາໂຕບໍ່ລອດ, ຈະໃຫ້ໄປຊ່ວຍເຫຼືອປະຊາຊົນນີ້ ໂອ້ຍ ແລ້ວແມ່ນໂຕໃຜໂຕມັນນະເດີ. ເກີດເປັນຄົນລາວຕ້ອງອົດທົນເດີນ້ອງ. ເອົາແລ້ວທ່ານຜູ້ຊົມ, ອັນນີ້ຄືເລື່ອງລາວຂໍ້ມູນຄ່າວໆ ເຈີພາຍຸຢູ່ໃນປະເທດລາວຂອງພວກເຮົາ ຫຼາຍພື້ນທີ່ ຫຼາຍຄົງ ຫຼາຍແຂວງ ເຈີພາຍຸລົມແຮງ ເຮືອນຊານບ້ານຊ່ອງເປ່ເພ. ທຸກຄົນຕ້ອງໄດ້ມີສະຕິລະມັດລະວັງໂຕ ຈະອອກໄປເນາະ. ຝົນຕົກແຮງ ຢູ່ເຮືອນກໍບໍ່ປອດໄພແລ້ວ, ມັນຊິລັ່ນທັບຫົວ ຕຸຍຍາມໃດກໍບໍ່ຮູ້. ທ່ານຜູ້ຊົມ ມີສະຕິ ກະຈະໃຫ້ມີສະຕິຈັ່ງໃດ? ຝົນຕົກເຮົາກໍແລ່ນເຂົ້າເຮືອນເຮົາ, ແລ່ນເຂົ້າແລ້ວ ພາຍຸມັນກໍຮື້ເອົາຫຼັງຄາໄປ, ບາດນີ້ເອົາຕົ້ນໄມ້ທຸບໃສ່ເຮືອນນັ້ນຊະແລ້ວ. ໂອ້ຍ ບໍ່ປອດໄພ ເຮັດຈັ່ງໃດ? ມີແຕ່ພາກັນສວດມົນພາວະນາເອົາເດີທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາຝາກຝັງເປັນອຸທາຫອນສອນໃຈໄວ້ພຽງສ່ຳນີ້ແຫຼະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນ ຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຕຳໜິຕິເຕືອນ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.